ເສື້ອຂອງພວກສະມາຄົມທີ່ຊັກຊວນອວນຕ້ານກັບບ້ານຫັ້ນນະ, ພວກແຫ່ກັນໄປເຮັດບຸນກະຖິນ, ພວກແຫ່ກັນໄປ ພວກຄູບານັ້ນນະ, ພວກນີ້ນະແມ່ນພວກຄົນຂອງພາກລັດເບິດ. ເຂົາກິນເງິນເດືອນ, ຄູບາກໍໄປອົບຮົມຢູ່ເມືອງລາວພຸ້ນມາ ເພື່ອຊິມາຕົບຕາຕົບຫູ, ເພື່ອຊິມາກີດກັ້ນ, ເພື່ອຊິມາກີດຂວາງ ບໍ່ໃຫ້ມີການຕໍ່ສູ້. ມີຄູບາພວກໜຶ່ງມາຈັດຂະບວນການສັນຕິພາບ, ມັນຢ້ານເຮົາໄປເຮັດສົງຄາມກັບລາວແດງ, ມັນຢ້ານເຮົາສະໜັບສະໜູນອາເມລິກາ, ມັນເຂົ້າມາຢູ່ໃນອາເມລິການີ້ ຂະບວນການສົງຫັ້ນນະ. ພວກນີ້ນະມັນລັດທິຄອມມິວນິດເບິດ, ຢ່າໄວ້ໜ້າມັນພີ່ນ້ອງ. ເອົາຄັກໆ ບໍ່ໃຫ້ມັນໄດ້ສະແຕັກເຂົ້າພຸ້ນ. ບໍ່ຕ້ອງໄປສົນໃຈ, ມັນບໍ່ແມ່ນເທວະດາ. ພີ່ນ້ອງຕ້ອງເຂົ້າໃຈເດ້, ພະໃດທີ່ເຄື່ອນໄຫວເພື່ອລັດທິຄອມມິວນິດ ບໍ່ໃຫ້ມັນໄດ້ສະແຕັກເຂົ້າພີ່ນ້ອງ, ເພາະມັນບໍ່ແມ່ນພະ, ມັນແມ່ນປອມແປງ, ມັນແມ່ນສິ່ງປອມແປງພີ່ນ້ອງ, ມັນແມ່ນພະເຄື່ອນໄຫວການເມືອງແລ້ວບໍ່ແມ່ນພະພີ່ນ້ອງ. ມັນເອົາຜ້າເຫຼືອງບັງໜ້າຊື່ໆ, ມັນເອົາຜ້າເຫຼືອງປົກຫົວຊື່ໆ ພີ່ນ້ອງ, ບໍ່ມີ. ມັນບໍ່ບາບບໍ່ບຸນຫຍັງເບິດອັນນີ້ນະ. ລາວແດງຂ້າຄົນເບິດເທົ່າໃດບາບບຸນບໍ່? ສະແຕັກນ້ຳສາບານວັດອົງຕື້ແລ້ວບາບບຸນບໍ່? ຕ້ອງເບິ່ງເດ້, ຕ້ອງເບິ່ງພີ່ນ້ອງ, ຕ້ອງເບິ່ງຄວາມຈິງ. ມີແຕ່ຄວາມຈິງເທົ່ານັ້ນທີ່ຈະຖືກຕ້ອງ, ທີ່ຈະຊະນະ. ສັດຈັງເວອະມະຕະວາຈາ ເປັນພີ່ນ້ອງ. ເປີດຄວາມຈິງອອກມາຕິກໆ, ລວມກັນພີ່ນ້ອງ. ຄົບຮອບ 50 ປີຂອງພວກເຮົານີ້ ທີ່ເປັນອົບພະຍົບ, ໃຫ້ມີຈິດມີໃຈ, ມີຄວາມຄຽດແຄ້ນຕໍ່ພວກໂຈນພວກນີ້ ທີ່ມັນເຂັ່ນຂ້າພໍ່ແມ່ພີ່ປ້ານ້າອາ ແລະມັນຍັງທຳລາຍຊາດ, ທຳລາຍບ້ານ, ທຳລາຍເມືອງ, ທຳລາຍແຜ່ນດິນ, ທຳລາຍລູກຫຼານຕໍ່ໄປເລື້ອຍໆແບບນີ້. ນີ້ແຫຼະສຳຄັນທີ່ສຸດ, ການສື່ສານ communication ມີຂ່າວສານສື່ສານໄປເລື້ອຍໆ. ເຮົາຕ້ອງເບິ່ງຕົວຢ່າງປະເທດອີຣານ, ປະຊາຊົນອີຣານພົ້ນທະເລ, ປະຊາຊົນຄິວບາພົ້ນທະເລ. ເຂົາລວມໂຕກັນແບບໃດລະ? ເຂົາເວົ້າກັນຫຍັງເຂົາຈັ່ງຟັງກັນ? ແມ່ນແລ້ວ, ເຮົາເຫັນແລ້ວພຶດຕິກຳອັນນີ້ນະ, ກິນເຂົ້າເຈົ້າ, ເງິນເຈົ້າ, ເຂົາຍັງມາເຮັດໃຫ້ເຮົາຜິດກັນອີກ, ແຕກກັນທຸກລັດທຸກເມືອງ. ເປັນຫຍັງ? ເຂົາຢ້ານເຮົາສາມັກຄີກັນ. ສິ່ງທີ່ພວກລາວແດງຢ້ານເປັນຫຍັງ? ຄວາມສາມັກຄີ, ຄວາມຮ່ວມມື. ມັນຢ້ານທີ່ສຸດ. ມັນລວມຢູ່ໃສລະ? ທຳມະດາຄົນລາວລວມກັນ. ສະໄໝກ່ອນກໍມາລວມຢູ່ວັດ, ມັນຢ້ານເຮົາລວມຢູ່ວັດ. ຄັນເຮົາໄປລວມຫຍັງຢູ່ວັດນີ້ ມັນເວົ້າໂລດ, ທ້ວງໂລດ, ມັນກີດຂວາງໂລດ. ຮ່ວມມືກັບເຂົານີ້ເກັ່ງປານຫຍັງ? ຂັດຂວາງເຂົານີ້ເກັ່ງປານຫຍັງ? ຢ້ານນັ້ນຢ້ານນີ້ ມັນເວົ້າໂລດດອກ. ຢ້ານຄົນຈັ່ງຊັ້ນ, ຢ້ານຄົນຈັ່ງຊີ້, ຢ້ານຄົນບໍ່ມາວັດ, ມັນເວົ້າໂລດ, ປາກຂອງມັນເວົ້າແບບນີ້ໂລດ. ແຕ່ຂ້າພະເຈົ້າພິສູດມາແລ້ວ, ເອົາທຸງຊ້າງສາມຫົວຕິດຢູ່ວັດນັ້ນ, ຍາມບຸນເອົາຂຶ້ນມາ, ຍາມເຟສຕິວັລ ບໍ່ເຫັນວ່າຄົນຊິບໍ່ມາບຸນ, ເຕັມຄືເກົ່າ, ມັນບໍ່ໄດ້ກ່ຽວກັນເລີຍພີ່ນ້ອງ, ບໍ່ໄດ້ກ່ຽວກັນເລີຍ. ແຕ່ພວກມັນນະກີດຂວາງ, ບິດເບືອນ, ບໍ່ຢາກໃຫ້ໂຕເອງມີທຸງ, ບໍ່ຢາກໃຫ້ໂຕເອງມີຊາດ, ບໍ່ຢາກໃຫ້ມີເຄື່ອງໝາຍຂອງໂຕເອງເລີຍ. ໃຈແທ້ມັນຢາກຕັດຫົວມັນອອກ ໃຫ້ມັນມີແຕ່ໂຕບໍ່ມີຫົວ, ຄົນບໍ່ມີຫົວ. ສະບາຍດີເສລີປາຊາ. ຄົນບໍ່ມີເຄື່ອງໝາຍໂຕເອງລະ ມັນມີຄວາມໝາຍຫຍັງລະ? ໃຈແທ້ມັນຢາກໃສ່ສົ້ງກາເດືອນ ເສື້ອກາເດືອນມາຍ່າງກາງບຸນ. ເຫັນບາງຄົນ ຂ້າພະເຈົ້າເຫັນແລ້ວປັນຕາຊິແຕກ. ພວກໝາພານມັນຮັບໃຊ້ ໃສ່ເສື້ອກາເດືອນມາອ້າງ ໂຊຢູ່ໃນກາງບຸນ. ລືມຮອດມື້ມັນແລ່ນໜີຕາຍມາ. ໂອ້ຍ ຄັນຮູ້ຈັກຈັ່ງຊັ້ນ ເປັນຫຍັງບໍ່ພາກັນຕີນຖີບມັນລົງນ້ຳຂອງແລ້ວກໍແລ້ວຕົວະພີ່ນ້ອງ. ຄວ່ຳເຮືອມັນລົ້ມຕາຍຢູ່ແຄມນ້ຳຂອງແລ້ວກໍແລ້ວ ມັນມາພີ້ສັງ. ຄັນມັນມັກຕົວນັ້ນ ມັນມາເຮັດຫຍັງ? ສົມນ້ຳໜ້າອາເມລິກາເທົ່າທຳເຮັດນັ້ນແຫຼະ. ຂ້າພະເຈົ້າສົມນ້ຳໜ້າເດີພີ່ນ້ອງ. ເຂົາໃຫ້ໜີຕາຍມາແລ້ວນະ. ບໍ່ເວົ້າພວກມາໃໝ່ຫັ້ນ ບໍ່ເວົ້າເດີ ພວກມາໃໝ່ນີ້ຍັງວ່າເຂົາຢາກມາອັນນັ້ນ. ຄັນມາໃໝ່ເຄື່ອນໄຫວອີກກໍດ່າມັນໂລດ ພວກນີ້ນະ ເປີດໂປງມັນໂລດ ບໍ່ຕ້ອງເຫັນໃຈມັນ. ຄັນມັນມາແລ້ວມັນສະແຫວງຫາສັນຕິພາບ ມັນສະແຫວງຕໍ່ຕ້ານລັດທິ ໂອເຄ ເຮົາສະໜັບສະໜູນ. ແຕ່ຄັນມັນມາແລ້ວນະ ມັນກັບຄືນໄປສະໜັບສະໜູນລະບອບນະ ເປີດໂປງມັນໂລດ ປະຊຸມກັບພວກໄອສ໌ໂລດພີ່ນ້ອງ ດີນາວສມັນໂລດ ເດນົງເຊມັນໂລດພີ່ນ້ອງ ເປີດໂປງມັນ ໃຫ້ລັດຖະບານທຳຈັດການສົ່ງເມືອ. ເຫັນບໍ່ລະ? ມັນມາສ້າງຄວາມວຸ່ນວາຍໃນອາເມລິການີ້ນະ ຊິໃຜກະຢ່າ ພວກໄປຮັບຫຼຽນ ພວກໄປຮັບໃບຍ້ອງຍໍນີ້ ເປີດໂປງມັນໂລດ ເອົາຮູບມັນສົ່ງໄປໃຫ້ພວກໄອສ໌ ເອົາຮູບສົ່ງໄປໃຫ້ລັດຖະບານ. ສາຍຂອງມັນເປັນແບບໃດ? ບັກໃດທ່ຽວເຂົ້າວໍຊິງຕັນໄປຫາອາເມລິກາ ຫາທູດລາວອາເມລິການີ້ ເປີດໂປງມັນ ຂ້າພະເຈົ້າເປີດໂປງໄປແລ້ວ ອັນນີ້ນະ. ສະບາຍດີສອນ. ດັ່ງນັ້ນຄົນລາວເຮົານີ້ ມັນພໍຕື່ນແລ້ວເດ້ພີ່ນ້ອງ 50 ປີທີ່ກະຜ່ານມານີ້ ພວກເກີດໃໝ່ໃຫຍ່ລຸ້ນກໍຊິເຫັນຄວາມອັບປະໂຫຍດແລ້ວ. ເປັນຕາອາຍເດ້ການເລືອກຕັ້ງນີ້ນະ ແລະເປັນຕາອາຍເດ້ທີ່ຂ້າຄົນລາວດ້ວຍກັນນີ້ນະ. ຂ້າພະເຈົ້າເຫຼືອໃຈວ່າບ່າວໝໍແຄນນີ້ ຂ້າພະເຈົ້າກໍບໍ່ໄດ້ເບິ່ງລາວດອກ ຫັ້ນແຕ່ວ່າຂ້າພະເຈົ້າເຂົ້າໄປເບິ່ງໜ້ອຍດຽວນະ ກໍຮູ້ຈັກວ່າລາວນັ້ນເວົ້າໄປຕາມອັນນັ້ນຂອງລາວຊື່ໆໃດ໋. ລາວກໍບໍ່ໄດ້ຕໍ່ຕ້ານພາກລັດພິລຶກພິລ້ຳຫຍັງ ພໍຊິເປັນພິດເປັນໄພ ແຕ່ປານນັ້ນມັນຍັງໄປຂ້າ. ລະບອບນີ້ເປັນລະບອບຄາດຕະກອນພີ່ນ້ອງ ເປີດໂປງໃຫ້ໂລກຮູ້ເປັນລະບອບຄາດຕະກອນ. ມັນຂ້າມາຫຼາຍແລ້ວ 50 ປີທີ່ມືມັນເປື້ອນເລືອດ. ບັກທອງລຸນນີ້ບາບນີ້ ຄັນວ່າບາບນີ້ ຕາຍຂຶ້ນໄປນີ້ກາສົບເຫຼັກສັບທອງສັບກະບານຫົວມັນບໍ່ໄດ້ຂຶ້ນໄດ້ເກີນ. ໃຫ້ກາສົບເຫຼັກສັບທອງສັບຫົວບັກທອງລຸນບໍ່ໄດ້ຫຼັບບໍ່ໄດ້ນອນເດີ. ຕອນມັນບໍ່ຕາຍ ຕອນມັນຊິຕາຍກໍມັນຕາຍແບບທໍລະມານ. ຂ້າພະເຈົ້າສາບແຊ່ງໃຫ້ບັກທອງລຸນຕາຍທໍລະມານ ໃຫ້ມັນຊັກຄືໝູນີ້ ແລ້ວຢ່າໃຫ້ມັນໄປໄວເດ້ ໃຫ້ມັນຊັກຢູ່ຈັກ 5 ວັນ 5 ຄືນນີ້. ໃຫ້ມັນຊັກຢູ່ 5 ວັນ 5 ຄືນ ທັງຜົວທັງເມຍມັນຫັ້ນນະ. ໃຫ້ເມຍມັນຕາຍຈົມນ້ຳແບບເມຍບັກຈຸມມາລີຫັ້ນນະ. ເອົາເປັນແບບນັ້ນ ມັນເປັນແນວໃດ? ມັນຂ້າຄົນມາເຈົ້າວ່າເທົ່າໃດແລ້ວ? ຕັ້ງແຕ່ມັນມີອຳນາດ 1975 ມາຮອດດຽວນີ້ ຄົນລາວຕາຍເຄິ່ງລ້ານແລ້ວພີ່ນ້ອງ. ພີ່ນ້ອງຍັງຖືວ່າເປັນເລື່ອງທຳມະດາຫວາ? ເປັນເລື່ອງເບົາຫວານີ້ນະ? ມັນບໍ່ໄດ້ແມ່ນເລື່ອງເບົາໃດ໋. ມັນເປັນເລື່ອງໜັກໜາສາຫັດທີ່ຂ້າພະເຈົ້າພະຍາຍາມນີ້. ທຳມະດາຂ້າພະເຈົ້າຕ້ອງສະຫງົບສະຫງ່ຽມແລ້ວຢູ່ໃນຕ່າງປະເທດ, ບໍ່ຈຳເປັນຕ້ອງມາດ່າມາປ້ອຍແລ້ວ. ແຕ່ຂ້າພະເຈົ້າທົນບໍ່ໄຫວກັບການກະທຳການປະພຶດຂອງພວກໂຈນພວກນີ້. ມັນບໍ່ແມ່ນຂ້າພະເຈົ້າຕ້ອງເປັນແບບນີ້ເດ້. ບໍ່ແມ່ນຂ້າພະເຈົ້າຊິເປັນຄົນມັກດ່າມັກປ້ອຍເດ້, ບໍ່ແມ່ນເດ້. ສະພາບການເຫດການພາເປັນພາໄປ, ນ້ອງທະນະພອນ, ຄາແຣັກເຕີຂ້າພະເຈົ້າບໍ່ແມ່ນໂຕນີ້ໃດ໋. ຕັ້ງແຕ່ເກີດມາເປັນບ່າວ, ຕັ້ງແຕ່ໜຸ່ມກໍແມ່ນສະຫງົບສະຫງ່ຽມໃດ໋ ທະນະພອນ. ແຕ່ສະພາບການບີບບັງຄັບ, ການກົດຂີ່ຂົ່ມເຫງທາງການເມືອງ ເຮັດໃຫ້ຂ້າພະເຈົ້າຕ້ອງລົ້ມຕາຍຫາຍຈາກລູກເຕົ້າເມຍໄປ, ລູກເຕົ້າລົ້ມຕາຍຫາຍຈາກໄປ, ພໍ່ແມ່ໄດ້ລົ້ມຕາຍຫາຍຈາກໄປຈາກລັດທິອັນນີ້. ແລ້ວກໍມາເບິ່ງອີກຄອບຄົວອື່ນ, ປະຊາຊົນທັງປະເທດຖືກມັນເຂັ່ນຂ້າຮາວີມາ 50 ປີແລ້ວ. ນັ້ນແຫຼະ ໃຫ້ມັນຕາຍຢູ່ໃນໝໍ້ແຜ່ນແດງຫັ້ນແຫຼະ. ເຈົ້າເບິ່ງເບິ່ງມັນການເລືອກຕັ້ງມັນມື້ນີ້ນະ, ມັນເລືອກຕັ້ງອີ່ສັງອັນນັ້ນນະ. ຄົນໂຕເອງເລືອກໂຕເອງ, ສະແດງລະຄອນໂຕເອງ, ສະແດງລະຄອນລິງ. ສູບໍ່ອາຍບ້ານອາຍເມືອງ, ສູບໍ່ອາຍໂລກເຂົາຫວາ? ສູຄິດວ່າໂລກເຂົາໂງ່ຫວາແບບນີ້ນະ? ທູດ ທູຕານຸທູດຢູ່ໃນລາວ ເຂົາເຫັນແລ້ວເຂົາຢາກຮາກ. ສະບາຍດີຈອນ. ເຂົາຊິຮາກອອກແລ້ວ. ເຂົາ ຂົາເບື່ອເຂົາໜ່າຍ ເຂົາບໍ່ຢາກເຫັນແລ້ວ. ໂລກເຂົາບໍ່ໄດ້ຕາບອດ ເຂົາພັດທະນາໄປຮອດໃສແລ້ວ ເຂົາຂຶ້ນເດືອນຂຶ້ນດາວ ເຕັກໂນໂລຢີເຂົາໄປຮອດໃສແລ້ວ ເຂົາເຫັນເບິດ. ເພິ່ນຊິວ່າເພິ່ນເວົ້າພາສາລາວແລ້ວເຂົາບໍ່ເຂົ້າໃຈ. ໂອ້ຍ ພີ່ນ້ອງເອີຍ ໃຜຊິເຊື່ອເຈົ້າເດ້? ສາທຸແມ່ ໂລກເອີຍ ຂໍໃຫ້ເຮັດ ຕັດງົບປະມານມັນກ້ຽງ ບໍ່ໃຫ້ເຫຼືອເລີຍ. ຕັດງົບປະມານມັນ ການຊ່ວຍເຫຼືອທຸກສິ່ງທຸກຢ່າງໃຫ້ຕັດເບິດ ໃຫ້ມັນໄປບໍ່ໄດ້ ໃຫ້ມັນຕົກອັດຕະຂັດເດີ ສາທຸເດີ ເວນກຳມານີ້. ພີ່ນ້ອງຄົນລາວເອີຍ ຕື່ນສະເຖີດ ເຂົ້າໃຈກັນສະເຖີດ. ສະບາຍດີພາກກາງຊຶກ. ຊິກະຕືແນວໃດ? ແນວເຂົາສອນໃຫ້ໂງ່ ພາກກາງຊຶກເອີຍ ເຂົາສອນໃຫ້ໂງ່ ລຸງໄປເຫັນແລ້ວ. ເຂົາບໍ່ໃຫ້ຮູ້ຈັກຫຍັງໃດ ເຂົາໃຫ້ຮູ້ຈັກຕັ້ງແຕ່ຫຼິ້ນແຕ່ກິນ ເຂົາໃຫ້ຮູ້ຈັກຕັ້ງແຕ່ສະອອນນຳສິ່ງທີ່ບໍ່ສະອອນຫັ້ນນະ. ເຂົາເອົາຢາເສບຕິດມາອອຍໃຈ ເຂົາເອົາສິ່ງມົວເມົາມາເບື່ອມາເມົາເຈົ້າ ແລ້ວກໍບໍ່ສົນໃຈ ແລະ ຢາກໄດ້ແຕ່ເງິນ ເງິນ ເງິນ ແລ້ວໄປຫຼິ້ນ ເບິດເທົ່ານັ້ນ ບໍ່ຄິດເຫັນອະນາຄົດ. ເດັກນ້ອຍບາງຄົນທີ່ຂ້າພະເຈົ້າໄປລົມຫັ້ນນະ ເຊົາສະເດຫຼານເອີຍ ກິນຢາ ກິນຄໍລາເຈນນີ້ນະ ບາດນີ້ມືສັກໄດ໋ບາດນີ້ ອາຍຸ 17 18 ນະ ມືສັກກະດຶກດັກໆໄດ໋ບາດນີ້ ມືມັນເງາະມັນງໍໄດ໋ບາດນີ້ ຫົວໃຈມັນເຕັ້ນຜິດປົກກະຕິໄດ໋ບາດນີ້ ລອດຕາຍມາໄດ໋ ລອດຕາຍໄດ໋ ຂ້າພະເຈົ້າເວົ້າໃຫ້ໜັກໄດ໋ ຈັ່ງເຊົາໄດ໋. ຄິດເບິ່ງແມ ພໍ່ແມ່ເວົ້າກໍບໍ່ຟັງ ເພາະວ່າເຂົາວ່າມັນມ່ວນເດ້. ໄປປະເຊີນໜ້າກັບສັງຄົມເປື່ອຍເຫຍື່ອຍ ໄປປະເຊີນໜ້າກັບເລື່ອງເພດເລື່ອງເຊັກ ໄປປະເຊີນໜ້າເລື່ອງການມົ້ວສຸມ ເຂົາເອົາໂຕນັ້ນພຸ້ນໄດ໋ເປັນຫຼັກເດ້. ພໍ່ແມ່ເວົ້ານີ້ ເຂົາບໍ່ໄດ້ຟັງດອກ. ເດັກນ້ອຍລາວດຽວນີ້ກາຍເປັນເດັກນ້ອຍຫູໜາຕາໂປໄປສ່ວນໃຫຍ່ແລ້ວເດີ. ອາຍຸ 7 8 ປີນະ ເສບດົມກາວ ດົມເຮ ອຶກກະທຶກນຶກນອງ ເບິດບ້ານເບິດເມືອງເປັນແນວນັ້ນ. ເຈົ້າໄປເບິ່ງແມຕາມແຕ່ລະບ້ານ ລະຊິໃຫ້ມັນຕື່ນແນວໃດ ຟ້າກາງຊຶກ? ເດັກນ້ອຍຢູ່ບ້ານນອກພຸ້ນນະ ດົມກາວນີ້ເຊສັດເມົາ ເຊໆສັດໆ ຫຼິ້ນສັກຫຼິ້ນລາງກັນຢູ່. ມັນໃຫຍ່ມາມັນຊິເປັນຄົນດີໄດ້ຈັ່ງໃດ? ມັນໃຫຍ່ມາມັນຊິຄົນມີການສຶກສາ ຮູ້ຈັກການບ້ານການເມືອງໄດ້ຈັ່ງໃດ? ມັນບໍ່ມີ. ສະໄໝຂ້າພະເຈົ້ານີ້ ອາຍຸ 18 ປີຍັງບໍ່ເຄີຍກິນເຫຼົ້າ. ເຂົາກິນເຫຼົ້ານີ້ ກິນເຫຼົ້າຂາວນີ້ນະ ກິນເຫຼົ້າແມ່ໂຂງນີ້ນະ ຂ້າພະເຈົ້າບໍ່ແຕະໃດ໋ 18 ປີແລ້ວໃດ໋. ຕອນມາເອົາເມຍພີ້ ເຂົາຈັ່ງໃຫ້ກິນເຫຼົ້ານະ. ແຕ່ງງານປຶບ ເຂົາເອົາເຫຼົ້າເຍັດໃສ່ ໂອ້ຍ ລຸກກໍບໍ່ຂຶ້ນແລ້ວ. ຜົມບໍ່ເຄີຍກິນເຫຼົ້າເດ້ ເຫັນບໍ່? ຢາກໍບໍ່ເຄີຍສູບ ມີແຕ່ຕັ້ງໃຈຮຽນໜັງສື ຕັ້ງໃຈຟັງຄວາມພໍ່ຄວາມແມ່ ຕັກນ້ຳຕັກໃນ ໄຖໄຮ່ໄຖນາ ສານກະຕ່າກະບຸງເປັນເບິດ. ຂ້າພະເຈົ້ານີ້ເປັນສານກະຕ່າກະບຸງນີ້ເປັນຕັ້ງແຕ່ອາຍຸ 12 ປີພຸ້ນ. ດຽວນີ້ກໍຍັງເປັນຢູ່ນີ້ນະ ໄມ້ສານນີ້ ແຕ່ບໍ່ເປັນ ແຕ່ຕິບເຂົ້າຍອມຢ່າງດຽວ ຕິບເຂົ້າບໍ່ເປັນ. ແນວອື່ນນີ້ວ່າຢາກເປັນໝົດ ເຫັນບໍ່ລະ? ເພາະເຮົາຢູ່ນຳທ້ອງໄຮ່ທ້ອງນາເດ້ ເຮົາຝຶກເຮົາຫັດເດ້. ເດັກນ້ອຍຄູ່ມື້ນີ້ສານຕິບເຂົ້າເປັນ ຂ້າພະເຈົ້າເຫັນ. ເອີຍ ອີຫຼ້າເອີຍ ເປັນເຖີ ພໍ່ລຸງກໍຍັງງຶດເຈົ້າໄດ໋. ເດັກນ້ອຍນະ ນ້ອຍໆນະ ສານຕິບເຂົ້າເປັນນະ ແຖວອັນຊົນນະບົດນະ ຂ້າພະເຈົ້າງຶດເຂົາໄດ໋. ຂ້າພະເຈົ້າບໍ່ເປັນເດ້ ສະບາຍດີບຸນຄົງ. ນັ້ນ ພວກນີ້ນະ ມັນມາປົກຄອງປະເທດນະ ມັນເຂັ່ນຂ້າປະຊາຊົນໂຕເອງ. ເຫັນບໍ່ ທ້າວໝໍແຄນນັ້ນ? ຂ້າພະເຈົ້າສະແດງຄວາມເສຍໃຈນຳຄອບຄົວເດີ ສະແດງຄວາມເສຍໃຈນຳພໍ່ແມ່ພີ່ນ້ອງປະຊາຊົນຄົນລາວ. ລັດຖະບານໂຈນອັນນີ້ມັນຂ້າລູກຫຼານໂຕເອງ ມັນຄົງຊິບໍ່ຕາຍດີດອກ. ລະບອບຂອງມັນຄົງຊິບໍ່ຢູ່ໄດ້ດົນດອກ. ຖ້າລາວເຮົາຫາກເວົ້າພ້ອມໃຈກັນເບິດ ທັງນອກທັງໃນ ຢູ່ຝຣັ່ງເສດ ການາດາ ອາເມລິການີ້ ຂ້າພະເຈົ້າວ່າມັນບໍ່ຢູ່ໄດ້ດອກ. ເຫັນແລ້ວ ກໍລຸງເອົາລົງໃນເພງຫັ້ນເດ ພາກັນງົກໆແງກໆກັນ ລຸງເອົາລົງໃນເພງຫັ້ນເດ ພາກັນເກັບຂີ້ເຫຍື້ອ ກວາດຂີ້ເຫຍື້ອ ເພິ່ນຊິມາເລືອກຕັ້ງ.